ແມ່ນລູກເຫັບຕົກຕອນ 4 ໂມງແລງຂອງວັນທີ 22 ເດືອນ 3 ປີ 2026 ຢູ່ນະຄອນຫຼວງວຽງຈັນ. ອັນນີ້ແມ່ນຢູ່ເຂດບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນເດີ້. ໂອ້ ໂອ້ ເບິ່ງແຕ່ລະເຮືອນ. ອັນນີ້ລູກເຫັບ. ຕັ້ງແຕ່ເກີດແຕ່ນ້ອຍເທົ່າໃຫຍ່ບໍ່ເຄີຍເຫັນ ພີ່ນ້ອງເອີຍ. ເບິ່ງນີ້ ເບິ່ງຄວາມຫຼາຍ ສ່ຳໜ່ວຍໄຂ່ ໄຂ່ເປັດ ໄຂ່ໄກ່ ລູກເຫັບ. ເບິ່ງແມ ພີ່ນ້ອງ. ເປັນບໍ່ ເປັນບໍ່? ພວກຂ້ອຍກໍໝົດເລີຍ ບ່ອນນອນອີ່ຫຍັງບໍ່ໃຫ້ເຫຼືອເລີຍ. ເບິ່ງແມ ປ້າ ຕັ້ງແຕ່ເກີດມາ. ປ້າ ມາບັດແຕ່ເຮົາເອົາຫຍັງບໍ່ທັນເລີຍເນາະ. ເອີ ບໍ່ທັນນະ ນຳເປືອກແມ່ນ ສ່ວນນອນກໍເປືອກໝົດນະ. ຕັ້ງແຕ່ນ້ອຍເທົ່າໃຫຍ່ຫາກໍເຫັນນີ້ແຫຼະ. ໂອ້ ຕາຍແລ້ວແບບນີ້. ກະເບື້ອງເສຍຫາຍໄປໝົດເລີຍນີ້. ໃຫ້ເບິ່ງເດີ້ພີ່ນ້ອງ ນີ້ ລູກໃດນະ ບໍ່ໃຫ້ຫຼັງຄາ ບໍ່ໃຫ້ກະເບື້ອງມັນຊອດຈັ່ງໃດ ນີ້ເດີ້. ປະໂທ້ ເປັນແນວໃດທາງນີ້ນະ? ຄືກັນບໍ່ ຫຼັງຄານະ? ໂອ້ ບໍ່ເຫຼືອ. ອີ່ຕົນເດັກນ້ອຍ ເດັກນ້ອຍຈົນຮ້ອງຈົນໄຫ້. ລົດບໍ່ເປັນຫຍັງ ລົດນະ. ເບິ່ງແມ ອັນນີ້ບໍ່ແມ່ນກ້ອນຫີນເດີ້ ໝາກເຫັບເດີ້ນີ້ເດີ້. ປ້າ ປ້າ ຫຼັງນັ້ນແຮງຍັບເລີຍ. ຕັ້ງແຕ່ເກີດມາກໍຫາກະເຫັນນີ້ແຫຼະ ແຕ່ນ້ອຍເທົ່າໃຫຍ່. ມາວັດດຽວ ເອົາຫຍັງບໍ່ທັນ ບໍ່ທັນຫຍັງເລີຍ. ຢ້ານແຕ່ໄຟອັນຊິຊັອດ. ເອີ ເດັກນ້ອຍ ອີ່ຕົນເດັກນ້ອຍ ເສຍຫາຍຂະໜາດພວກເຈົ້າ. ບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ວັນທີ 22 ເດືອນ 3 ປີ 2026 ເດີ້. ໝາກເຫັບຕົກ ບໍ່ຮູ້ວ່າຕົກທົ່ວນະຄອນຫຼວງວຽງຈັນຫຼືບໍ່. ສ່ຳໜ່ວຍໄຂ່ ໝາກເຫັບສ່ຳໜ່ວຍໄຂ່ ໜ່ວຍໄຂ່ ໜ່ວຍໄຂ່ເປັດພຸ້ນນະ ຊິບໍ່ໃຫ້ມັນແຕກໄດ້ຈັ່ງໃດເນາະ ເບິ່ງດູ. ປ້າ ໂອ້ ໂອ້ ເບິ່ງແມ ຕັ້ງແຕ່ນ້ອຍເທົ່າໃຫຍ່ຈົນຮອດ 40 ປີ ບໍ່ເຄີຍເຫັນຈັກເທື່ອ. ໂອ້ຍ ສະແດງວ່າເຮືອນມຸງຫຼັງ ຫຼັງຄາກະເບື້ອງນີ້ບໍ່ເຫຼືອຈັກຫຼັງ. ກະເບື້ອງບໍ່ເຫຼືອຈັກຫຼັງ. ແຕ່ວ່າຂອງຂ້ອຍຍັງໄຄໜ້ອຍໜຶ່ງ. ລູຊິງຍັງໄຄ ອັນເຮືອນຄົວຄືກັນ ຫ້ອງນ້ຳນະ. ແຕກນ້ຳໜ້ອຍນີ້ ແຕກກັບນ້ຳໜ້ອຍ ສີ່ຫ້າຈຸດນີ້ ຈິກອັນນີ້ບໍ່ ຈິກ ເອົາລູກຊິງມາໜຶ່ງຈິກ. ພວກຂ້ອຍກໍໜີໄປຢູ່ຫ້ອງ ຢູ່ອັນເຮືອນຄົວ ຢູ່ຫ້ອງນ້ຳຫັ້ນແຫຼະ ມັນຢູ່ບໍ່ໄດ້ແລ້ວ ຢູ່ໃນເຮືອນຫັ້ນນະ. ປ້າ ອີພໍ່ອີແມ່ເອີຍ ເຮືອນຫຼັງນັ້ນບໍ່ດີນີ້ ເຮົາປີນເລີຍນະເນຍ. ແຕ່ຈັ່ງອັນນັ້ນ ຂ້ອຍຍັງບໍ່ມີປະຕູ ລີຊາຍລີ. ອັນນີ້ແມ່ນໝາກເຫັບເດີຊຸມເຈົ້າ ເບິ່ງເດີ ບໍ່ແມ່ນກ້ອນຫີນໃດ໋. ຖືວ່າໜັກໜາສາຫັດ ໜັກໜາສາຫັດເລີຍປີນີ້ພີ່ນ້ອງ. ເບິ່ງເດີ ເຮືອນຫຼັງນີ້ ເຮືອນຫຼັງນີ້ເພິ່ນບໍ່ຢູ່ຊ້ຳ ເຈົ້າຂອງເຮືອນບໍ່ຢູ່ຊ້ຳ. ເຮືອນຫຼັງນີ້ລະແມ່ນຮ້າຍແຮງສຸດເລີຍ. ໂອ້ ເບິ່ງ ໝາກເຫັບ. ປ້າ ເຫັບ ສ່ຳໜ່ວຍໄຂ່ ເຫັບ ສ່ຳໜ່ວຍໄຂ່. ໝາກເຫັບເດີນີ້ເດີ. ສາຫັດເນາະ ເຮັດຈັ່ງໃດ? ນະຄອນຫຼວງເດ້ນີ້. ເຫັບ ເຫັບ ເຫັບ. ນີ້ແມ່ນໝາກເຫັບເດີພວກເຈົ້າ ໝາກເຫັບ. ຂາວຢູ່ພຸ້ນນະແມ່ນໝາກເຫັບໝົດແລ້ວ. ມາ ໄອ້ມິນມາ. ນ້ຳກໍຈົນໜາວ ໄອ້ວິນ. ໜາວ ໜາວ ໜາວເລີຍ. ເຫັບ ໝາກເຫັບ ໝາກເຫັບ. ໄອ້ວິນໄປຢືນຢູ່ຫັ້ນໄວ້ ລູກຖ່າຍຮູບໄວ້. ເອີ ຫັ້ນແຫຼະ ໂອເຄ. ຢືນເດີ. ຕົ້ນຄິດມັນມາເດ້. ນ້ຳຖ້ວມ. ນ້ຳກ້ອນ ນ້ຳກ້ອນຫຼົ່ນຈາກຟ້າເນາະ ນ້ຳກ້ອນຫຼົ່ນຈາກຟ້າ. ເບິ່ງນ້ຳກ້ອນຫຼົ່ນຈາກຟ້າ. ມັນຕົກຈາກຟ້າເລີຍກັນ. ເປັນທາງໃດ ເປັນແນວໃດທາງນີ້ນະ? ຫຼັງຄາບໍ່ເປັນຫຍັງຕິ? ເພາະວ່າອັນນີ້ມັນໜາເດ້ເນາະ ຊີແພັກນະເນາະ. ແຕ່ວ່າກ້ອນເທົ່າກຳປັ້ນມັນກໍ ນີ້ແມ່ນໝາກເຫັບເດີຊຸມເຈົ້າ ບໍ່ແມ່ນໝາກຫີນເດ້ ໝາກເຫັບເດີ. ຕົກລົງມາບໍ່ຮອດ 10 ນາທີຊ້ຳ. ເບິ່ງທ້ອງຟ້າເຮັດຄືກັບ ຫຼັງຈາກພາຍຸໝາກເຫັບແລ້ວ ຄືກັບບໍ່ມີຫຍັງເກີດຂຶ້ນເລີຍ. ທ້ອງຟ້າກໍແຈ່ມໃສ ມີແສງແດດ ຄືກັບບໍ່ມີຫຍັງເກີດຂຶ້ນນີ້ແຫຼະ ປົກກະຕິວ່າຊັ້ນ. ແຕ່ວ່າບ້ານເຮືອນປະຊາຊົນນີ້ແມ່ນເສຍຫາຍຫຼາຍ ຫຼາຍສິບຫຼັງ ຢູ່ເຂດບ້ານຕາດທອງ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ວັນທີ 22 ເດືອນ 3 2026 ເວລາ 4 ໂມງແລງ ກົງກັບວັນອາທິດ. ນີ້ເບິ່ງໝາກເຫັບ ຄວາມຫຼາຍບໍ່ໃຫ້ເວົ້າເລີຍ. ລົງມາລູກໜຶ່ງສອງລູກກໍບໍ່ວ່າດອກ ອັນນີ້ມັນລົງມາເປັນຫ່າເປັນນັ້ນເລີຍ ເຮືອນຈົນມຸ່ນເລີຍ. ອັນນີ້ກໍເຮືອນກໍຫາກະປຸກໃໝ່ນີ້ ຍັງບໍ່ທັນມາຢູ່ຊ້ຳເຮືອນຫຼັງນີ້. ເຮືອນຫຼັງນີ້ເພິ່ນກໍຍັງບໍ່ທັນແລ້ວຊ້ຳ ເພິ່ນມາຢູ່ກ່ອນ. ເຮືອນຂ້ອຍກໍບໍ່ເຫຼືອ ເຮືອນຂ້ອຍກໍໄດ້. ຜູ້ແລ ພຸ້ນລົງຜູ້ແລ ທີ່ໝູ່ສຳຫຼວດເບິ່ງນີ້. ໂອ້ ໄປເບິ່ງນີ້ນະ. ໄປວິນ ໄປ ໄປເຮືອນ. ແມ່ນ ຫຼັງນີ້ກໍຮ້າຍແຮງ ໂຕນັ້ນ ພໍດີມັນຖືກສາຍມັນເດ້. ໝຸ່ນອຸ້ຍປຸ້ຍ ເຮັດຈັ່ງໃດມື້ແລງຊິນອນໃສ ໄອ້ວິນເຮົານະເວີຍ. ເຮືອນກໍບໍ່ໄດ້ ບໍ່ເຫຼືອ ແບບວ່າເປັນປ່ອງຫຼາຍບໍ່? ບໍ່ມີຫ້ອງຢູ່ເລີຍ. ໂອ້ ແຕກຫຼາຍນີ້. ເບິ່ງແມ່ເຮັດຈັ່ງໃດ ພີ່ນ້ອງເອີຍ. ມາເອົາຫຼານນີ້ນະ ຊິມ້ຽນເຮືອນນີ້ນະ ໄປຂາຍໃຫ້ເງິນກັນແກ່ພໍແລ້ວ. ນີ້ເບິ່ງເຮືອນຂ້ອຍ. ອັນໃດ? ກໍຕອນແລກຟ້າລົມຝົນຕົກ ຕອນແລກນັ້ນຝົນຕົກ ຕອນແລກຕອນລຸງລົມກັບນັດນະ ນັດ ຟ້າລົມ ຟ້າລົມຢູ່ ຟ້າກຳລັງລົມ ພາຍຸກຳລັງເຂົ້າ. ໝາກເຫັບລະໄວ້ມາບືບາບືບາບືບາ. ເຈັບເບິດເລີຍ. ເອົາແມ່ ເອົາຫຼານນີ້ນະ ຊິມ້ຽນເຮືອນນີ້ນະ.